ະຫຼາດເມືອງຊົນແລ້ວນະພີ່ນ້ອງ. ລົດຍັງບໍ່ທັນມາ. ຄິວເຊົ້າເດ້ ມີແມ່ນຜູ້ນັ່ງຢູ່ເດ້ຈັກ. ນີ້ແຫຼະນີ້ ມາຮອດແລ້ວ ຄິວລົດ 35 ມາຮອດແລ້ວ ເຫັນແຕ່ລົດຄັນດຽວຈອດຢູ່ນອກເນາະ. ແຕ່ເຊົ້າ ມາແຕ່ເຊົ້າເດີນີ້. ອັນນີ້ລົດເຈົ້າບໍ່? ລົດເຈົ້າຄິວທຳອິດບໍ່? 7 ໂມງເຄິ່ງ. ອັນນີ້ 7 ໂມງ 14 ນາທີ. ເອົາ ມື້ນີ້ໄປສົ່ງນ້ອງຂ້ອຍພີ່ນ້ອງ ນ້ອງລອຍ ສະບາຍດີພີ່ ໄປແລ້ວບໍ່? ເອົາອີກ ຂັບລົດມາພີ່ນ້ອງ. ສະຫວັດດີ FC ຍາມເຊົ້າເດີພີ່ນ້ອງ ເບິ່ງຂອງໄປຍາມເຊົ້າ ຊາເລັ້ງຄູ່ໃຈ. ມື້ນີ້ອາກາດເຢັນຢູ່ໃດ໋ ຕອນເຊົ້າ. ຍ່າງເກັ່ງແຮງເລີຍ ໄປເລີຍ. ນີ້ລຸງຕັງ ໄປເດີ ໄປເດີ. ກວ່າຊິອອກຈາກບ້ານໄດ້ນີ້ກະໃຊ້ເວລາຢູ່ເປັນເຄິ່ງຊົ່ວໂມງ ຄຸ້ມຫຼາຍພີ່ນ້ອງ. ຄ້າງເລີຍ. ມັນຕ່ຳ ມັນຕ່ຳທາງໜ້າ. ອັນນັ້ນບໍ່ ມັນເຍາະດຶງບໍ່? ລອງເຂົ້າກໍໄມ່ຖື. ໂອ້ ເສື້ອຜ້າປານຕາ ເພິ່ນລອງເຂົ້າກໍມີເສື້ອ. ເອົ້າ ບໍ່ລະບໍ່ຢູ່ໄທ ແລ້ວເສຍນີ້ຄືບໍ່ເຫັນ ເສຍກົບເສຍນະ. ມາຮອດຕະຫຼາດເມືອງຊົນແລ້ວນະພີ່ນ້ອງ. ລົດຍັງບໍ່ທັນມາ ຄິວເຊົ້າເດ້ ມີແມ່ນຜູ້ນັ່ງຢູ່ເດ້ຈັກ. ນີ້ແຫຼະນີ້ ມາຮອດແລ້ວ ຄິວລົດ 35 ມາຮອດແລ້ວ ເຫັນແຕ່ລົດຄັນດຽວຈອດຢູ່ນອກເນາະ. ແຕ່ເຊົ້າ ມາແຕ່ເຊົ້າເດີນີ້. ອັນນີ້ລົດເຈົ້າບໍ່? ລົດເຈົ້າຄິວທຳອິດບໍ່? 7 ໂມງເຄິ່ງ. ອັນນີ້ 7 ໂມງ 14 ນາທີ. ອ້າຍ ຂຶ້ນລົດແລ້ວ. ເຊີນນະ ບ່າວສອນໄຊ. ເດ້ນະ. ໂອ້ຍ ຂີ້ຄຸຍແທ້ເນາະ ມິດສະໝອຍເນາະ. ອ້າວ ເດີນທາງປອດໄພ ເດີນທາງໂຊກດີ. ລົງຫຼັກ 35 ໄປພີ່ນ້ອງ ໄປແລ້ວ. ບໍ່ຄຸຍບໍ່ໄປແລ້ວເນາະ. ເພາະຢູ່ອັນ 6 ໂມງເດີວະ. ໃຫ້ໄປຮັບ. ຕອນນີ້ກະບ່າວຫວ່າງກະໄດ້ມາຊື້ເຄື່ອງພໍ່ແມ່ພີ່ນ້ອງ ແລ້ວກະພໍ້ບ່າວນົງເພິ່ນຢູ່ຕະຫຼາດ. ສະບາຍດີເດີ ຕອນເຊົ້າ. ໄປທາງເລີກໍມື້ນີ້? ມື້ນີ້ໄປປາກໂກຍ. ໄປປາກໂກຍ ພໍ່ແມ່ພີ່ນ້ອງ ເພິ່ນເຮົາມາອັບຄລິບກໍເລີຍພໍ້ກັນ. ມື້ນີ້ອາກາດເຢັນຢູ່ມື້ນີ້ເນາະ. ໜາວ. ໜາວເຢັນຄັກ. ໜາວເຢັນ. ກໍເລີຍນາບ່າວເພິ່ນມາອັບຄລິບ ບ່າວຫວ່າງມາສົ່ງນ້ອງໄປປາເຊ ພໍ່ແມ່ພີ່ນ້ອງ ໄປເຮັດງານຢູ່ພຸ້ນເນາະ ເກັບໝາກກະເພຫັ້ນແຫຼະ. ກະເງິນເດືອນຢູ່ພຸ້ນ ບາງຄົນອາດຈະສົງໄສເນາະ ເງິນເດືອນຢູ່ພຸ້ນເທົ່າໃດ ກະເພິ່ນໄລ່ໃຫ້ 2 ລ້ານ 5 ຕີເປັນເງິນບາດກະຊິຢູ່ປະມານຈັກພັນກໍ 2 ລ້ານ 2 ພັນ 2,000 ປະມານ 2,000 2,000 ປາຍໆນີ້ແຫຼະ. ມັນກະກຸ້ມຢູ່ກຸ້ມກິນບໍ່? ມັນກະມີກຸ້ມດອກ 2,000 ກວ່າໆນັ້ນແຫຼະ. ແຕ່ກະໄປຊ່ອຍປ້າໄວ້ພີ່ນ້ອງເນາະ. ຖ້າວ່າກຸ້ມບໍ່ ມັນກະມີກຸ້ມ ມີພໍຮອດໄດ້ເກັບຊັ້ນດອກ. ຮອດເດືອນກະໝົດເງິນຄືກັນນັ້ນແຫຼະເນາະ. ເອົາ ດຽວມາຊື້ເຄື່ອງແດ່ ດຽວຊິໃຫ້ເບິ່ງໄວ້ພີ່ນ້ອງ. ຖ້າບໍລິການລູກຄ້າໄດ້ນີ້ ອັນນີ້ກໍຄືຊື້ໄປໄວ້ແບບຖ້າມີຜູ້ຈະເສີກະປ່ຽນໃຫ້ເພິ່ນຫັ້ນນະ ມີຜ້າຂຽວຜ້າແດງແດ່ ນີ້ເດ້. ນີ້ໝົດ ອຸດໜູນເດີບ່າວນົງເດີ. ໄດ້ ນີ້ ຈອດລົດມີຕ້ອງຢ້ານວ່າມັນມີເຄິ່ງກັນເນາະ ມີແນວແທກຮຽບຮ້ອຍ. ແນວອັດ ແນວວັດເບິ່ງລົມ ວັດເບິ່ງຈັກໂລ ຈັກໂລ. ໃສ່ແບບມາດຕະຖານເລີຍ ຍາມມັນແຕະສູ່ໂຫ. ບໍ່ຕ້ອງຢ້ານເນາະບັດນີ້. ເບຣກໜ້າ ເບຣກຫຼັງມີ ເບຣກຫຼັງ ເບຣກໜ້າບໍ່ໄດ້ເອົາເນາະ. ວ່າສ່ວນຫຼາຍບ້ານເຮົາກໍຊິໃຊ້ແຕ່ເບຣກຫຼັງ ເບຣກໜ້າມີຈຳເປັນນະ. ຕົວນີ້ຈະເປັນບີສະເຕີ ແລ້ວກໍບີເຜົາຫຼັງພ້ອມ ສອງທີກໍມີ ເຫຼັກສີກໍມີ ສຳລັບຜູ້ທີ່ຕັດໄມ້. ເຄື່ອງນີ້ຫາ ໝົດນີ້ຫັ້ນຕົກຢູ່ 995,000 ວ່າພີ່ນ້ອງ ມາລັອກຈອກແຈັກອັນນີ້ໄດ໋ 995,000 ປາໂທ້ ພັນໜຶ່ງກັບ 600,000 ເນາະ. 600,000 ເກືອບ 1,200 1,300 750. ເດືອນນີ້ບໍ່? ເອົາແລ້ວ ວ່າອັນນີ້ບໍ່ຄິດໄປຊື້ເຄື່ອງ. ວ້າ ຂ້ອຍຕົກຂ່າວເດືອນນີ້. ແຕ່ວ່າມື້ນີ້ມີຮູ້ຈັກນຳເລີຍເດ້ມື້ນີ້. 700,000 ຫຼືວ່າມັນເປັນແຕ່ລະບາງຮ້ານບໍ່ ຕົວນີ້ ກັນມີເຮົາເຈີເນາະ. ເອົາ ພໍ່ແມ່ພີ່ນ້ອງ ຊິປະມານນີ້ແຫຼະ ບ່າວຫວ່າງກໍຈະເຮົາໄປຕຽມເຄື່ອງນີ້ແຫຼະເນາະ ໄປຈັດເຄື່ອງຈັດອີ່ຫຍັງໄວ້ ແລ້ວກໍແລ້ວເນາະ. ນ້ອງເພິ່ນກະໄປແລ້ວ ກະຍັງຜູ້ໜຶ່ງອີກ ຜູ້ໜຶ່ງບໍ່ຮູ້ຈັກວ່າຊິໄປບໍ່ ຫຼືວ່າແນວໃດເນາະ. ນັດກັນ 6 ໂມງ ພັດຍັງບໍ່ເຫັນ ກໍເລີຍລົດອອກແລ້ວຕອນນີ້ ລົດອອກໄປແລ້ວ. ແຕ່ວ່າຊຸມເຮົາກໍຊິໄດ້ກັບເມືອເດ້ພີ່ນ້ອງ. ມາຮອດແລ້ວບັດນີ້ພໍ່ແມ່ພີ່ນ້ອງ ນີ້ມາອຸດໜູນແດ່ເດີ ນີ້ ນີ້ ຮອດແລ້ວ ນີ້ຊິໄລ່ລາຄາສູ່ຟັງເດີບັດນີ້. ນີ້ເນາະ ເຮົາກໍໄດ້ຊື້ເຄື່ອງມານີ້ເນາະ ລິນຜາແດງ ລິນຜາສີຟ້າແດ່ ແລ້ວກໍບີສະເຕີ ແລ້ວກໍສະເຕີເນາະ ແລ້ວກໍເຫຼັກສີ ແລ້ວກໍສອງຖີ ພີ່ນ້ອງເນາະ. ອັນນີ້ຄືບີສະເຕີເນາະ. ອັນນີ້ຄືຕົວສູບລົມ ຈັກໜ້ອຍເຮົາຊິສູບໃຫ້ເບິ່ງ. ຕົວນີ້ຈະເປັນກາບເບຣກຫຼັງຂອງລົດເວັບ 110 ເນາະ ເອົາມາຂາຍອັນລະ 50,000 ກີບເນາະ ບໍ່ເຖິງ 100 ບາດຊ້ຳ ຕົວນີ້ນະ ບໍ່ເຖິງ 100 ຊ້ຳ 100 ໜຶ່ງຈະຕົກຢູ່ 75,000 ກີບເນາະ. ນີ້ ເອົາຢ່າງລະສາມ ງົບໜ້ອຍເນາະ. ຕົວນີ້ກະຂາຍອັນລະ 25 ຈະເປັນສະໄບຖູແຂ້ວເລື່ອຍເນາະ. ແລ້ວກະນີ້ສອງຖີ ຕຸກລະ 50,000 ກີບເນາະ. ມີຢູ່ສາມຕຸກ ຜາຂຽວ ຜາແດງ ຢ່າງລະ 70 ເນາະ ກໍບໍ່ເຖິງ 100 ພໍ່ແມ່ພີ່ນ້ອງເນາະ. ຫຍັງອີກ ອັນນີ້ 70 ເນາະ 70,000 ກີບນະ ກໍຍັງອີກ 5,000 ກີບ ກໍຍັງອີກ 20 ບາດ ພໍ່ແມ່ພີ່ນ້ອງ. ຍັງອີກ 10 ບາດເນາະ ຍັງຊິເຖິງ 100. ໂອ້ຍ ບ່າວບາງຂາຍຖືກແທ້ເນາະ ຂາຍສ່ຳນີ້ແຫຼະພໍ່ແມ່ພີ່ນ້ອງເນາະ. ກະຊິໄດ້ຕຽມບ່ອນເອົາໄວ້ ບ່າວບາງຈະຈັດໄວ້ຢູ່ບ່ອນນີ້ເນາະ ກໍຄືບ່າວບາງຈະຫາເອົາໂຕະມາໃສ່ນີ້ອີກ ນີ້ບ່ອນພັດລົມນີ້ເລີຍ ມັນຈັ່ງງາມ. ຕອນແລງກໍບ່າວບາງຈະຈັບເອົາມາເນາະ. ຕອນເຊົ້າບ່າວບັງຈະຈັບມາ ຕອນແລງບ່າວບັງຈະເອົາເຂົ້າໄປ ປະມານນີ້ເລີຍ ພໍ່ແມ່ພີ່ນ້ອງ. ກໍຍັງບໍ່ທັນໄດ້ມີຫຍັງ ກະນີ້ ໂຕນີ້ກະຄາມືພ້ອມ ແລ້ວກະເຮົາປ່ຽນໃຫ້ພ້ອມນະ ກະຕົກຢູ່ 50,000 ເນາະ ເສັ້ນໜຶ່ງເນາະ. ກະໂຕປານກາງ ບໍ່ເຖິງກັບວ່າໂຕດີເນາະ ໂຕປານກາງ. ມີແຕ່ສ່ຳນີ້ແຫຼະຂອງຂາຍ ຢາງລົດ ແລ້ວກະເບກ ແລ້ວກະລີນເນາະ ແລ້ວກະສະເຕີ ໝົດສ່ຳນີ້ພໍ່ແມ່ພີ່ນ້ອງເນາະ. ແຕ່ວ່າເຮົາມີທຶນຫຼາຍ ເຮົາກໍຊິຄ່ອຍຊື້ເຂົ້າມາເລື້ອຍໆນະ ຖ້າຕິດຕາມເບິ່ງນຳກັນ. ນີ້ ປຶບ ເກາະໄວ້ນີ້ ຮຽບຮ້ອຍພໍ່ແມ່ພີ່ນ້ອງ. ນີ້ ໂຕນີ້ ສ່ຳນີ້ລະເດີພໍ່ແມ່ພີ່ນ້ອງເດີ. ນີ້ຈະເປັນບ່ອນຈອດຢາງຂອງເຮົາເນາະ ມີສາຍລົມ. ນີ້ ໂຕນີ້ເຮົາອ້ອມມານີ້ແຫຼະ. ໂຕນີ້ຄືໃສ່ໜີບເຂົ້າກັບຫົວຈຸກລົດມໍເຕີໄຊເນາະ ແລ້ວກໍບີບເລີຍ. ລົດກໍຈະທ່ຽວໄປທ່ຽວມານີ້ແຫຼະ. ເອົາ ປະມານສ່ຳນີ້ເນາະ ກະກາບຂອບພະຄຸນ FC ເໝິດທຸກຄົນທີ່ຮັບຊົມ ແລະ ຕິດຕາມເບິ່ງນະ. ວິດີໂອໜ້າມາພໍ້ກັນໃໝ່ ພໍ່ແມ່ພີ່ນ້ອງນະ. ບາຍບາຍ.